ະຫວັດດີຄ່ະພີ່ນ້ອງ, ມື້ນີ້ຊິຊວນມາກິນຕຳເຂົ້າປຸ້ນກັນຍາມແລງ. ພໍດີແລ້ວໃໝ່ໆ ຜັກກະເກັບໃນສວນໃໝ່ໆ. ຄຶດຢາກມື້ນີ້ຍ້ອນມີໝາກກະຈຽບ, ໝາກກະຈຽບຂາວ ແລະກະໝາກກະຈຽບຂຽວ ເກັບສົດໆຈາກຕົ້ນ. ມື້ນີ້ອາດຈະກິນບໍ່ດົນ ເພາະວ່າມີສຽງລົບກວນ. ກິນຢູ່ໜ້າບ້ານ ກິນຢູ່ໜ້າບ້ານ ແລ້ວມີຄົນທ່ຽວໄປທ່ຽວມາຢູ່ ກະເລີຍວົນໆແຊວໆ. ອັນນີ້ຜັກເຮົາກິນກັບຜັກຄະ ເຫັນບໍ່ ຜັກຄະໃໝ່ໆຈາກສວນ. ກະຈຽບກະຢູ່ໃນສວນເກັບເອົາ ຜັກເກັບແລ້ວ ໂອ້ຍ ແມງວັນ ກິນກັບແມງວັນເດີ. ເນີ້ຍ ກະຈຽບ ຍັງມີອັນນີ້ຢູ່ ຫອຍ ເຂົາເອີ້ນຫອຍອີ່ຫຍັງ ເອົາມາຜັດ ຜັດໃສ່ກະເພົາ ຫອຍຫຍັງ ຫອຍຊາຍບໍ? ແກະແລ້ວ ເຫັນບໍ່? ແກະແລ້ວ ແກະເອົາແຕ່ຂ້າງໃນຫອຍແລ້ວມາຜັດ ຜັດໃສ່ກະເພົາ. ກິນນຳກັນເດີ. ແຊບ. ໂອ້ຍ ແວ່ນຕາເຫຼີງ ສຽງແຊວໆນີ້ ບໍ່ຈັກສຽງຄົນ ກະສຽງໄກ່ທາງໜ້າບ້ານ. ຜັກຄະ ບໍ່ແມ່ນໃຈຫຍັງ ແສບຕາ. ບໍ່ໃສ່ຄືຊິສະບາຍກວ່າ. ຜັກບົ້ງ ກະຈຽບກະໃໝ່ໆ ຫຼາຍໆ ຍັງຫຼາຍໆນີ້ ເຕັມເລີຍ. ພັນໃຫຍ່ ແຕ່ວ່າບໍ່ແກ່. ໄດ້ຍັງອ່ອນໆຢູ່ ສູດນ້ຳຕົ້ມເຂົ້າປຸ້ນ ເຫັນບໍ່? ມີຜັກກິນກັບຫຼາຍໆແບບນີ້ນະແຊບ. ກິນເບິດຢູ່ໃດ ຕອນນີ້ຕອນແລງ 5 ໂມງ. ແຕ່ວ່າອັດຄລິບໃຫ້ເບິ່ງນະ ຊິອັດບໍ່ດົນ ເພາະວ່າອັດດົນແລ້ວເວລາເອົາລົງຫະ ເນັດບໍ່ດີ ເນັດບໍ່ແຮງ ແລ້ວມັນບໍ່ແຈ້ງ ເລີຍອັດແຕ່ສ່ວນໜຶ່ງ ຊິບໍ່ໄດ້ໃຫ້ກິນແລ້ວ ບໍ່ໄດ້ອັດຈົນກິນແລ້ວ ແຕ່ວ່າກິນເບິດ ເບິດແນ່ນອນ ໜ້ອຍດຽວໜຶ່ງ. ຕຳໝາກຫຸ່ງ ຫຼືຕຳເຂົ້າປຸ້ນນະ ຄັນມີຜັກກິນກັບລະແຊບ. ເຂືອ ມື້ນີ້ບັກເດັ່ນບໍ່ແດງ ເປັນສີເຫຼືອງໆ. ຜັກຄາກໍໃໝ່ໆ ຫາກະເກັບມາລ້າງ. ຜັກຄາອ່ອນ ທອດໃສ່ໄຂ່ແຊບ. ນ້ຳນົວ ຜັດຫອຍນີ້ກໍແຊບ ເຜັດໆ ຫອມໆ. ຊື້ຫອຍນຳຂອງ ຫອຍຊາຍ ເຂົາເອີ້ນຫອຍຊາຍບໍ່ ບໍ່ຮູ້. ຕະຫຼາດຫຼາຍໆ ຜັດກະເພົາໃນສວນມາຜັດ ເຜັດໆ. ຜັກຄາ ແຊບນຳນີ້ແຫຼະ ຂົ້ວໃສ່ໄຂ່ກໍແຊບ. ເສັ້ນເຂົ້າປຸ້ນມື້ນີ້ບໍ່ຢາກໜຽວ ຂາດ. ແຕ່ລົດຊາດແຊບຄືເກົ່າ ແຊບນຳນ້ຳປາແດກ. ຍາມແລງຢາກກິນສົ້ມ. ຜັກຄານີ້ຊິເບິດກ່ອນ. ກ້ານຈະແກ່ຢູ່ໄດ໋ ຫັ້ນຍຳເອົາ ບໍ່ໄດ້ເດັດເອົາອ່ອນໆ ແຕ່ວ່າກໍແຊບ. ສອງສີ ກະເຈັບຂາວ ກະເຈັບຂຽວ ກິນແຊບ ກິນກັບຕຳບັກຫຸ່ງ ກິນກັບປົ່ນກັບແຈ່ວ ລວກ ກິນດິບກະແຊບ. ອັນທີ່ຫຍ້ຳດົນໆ ບໍ່ແມ່ນຫຍັງ ຜັກຄາຫຍາບ ບໍ່ໄດ້ເດັດເອົາຍອດອ່ອນ. ຊິຖິ້ມກໍເສຍດາຍ ມາກິນຊະ. ແຊບ. ຫຼາຍນາທີລະ. ແກ່ໆ ສຽງລົດ ສຽງຄົນ ສຽງໝາ ຖືກ ກິນໜ້າບ້ານແນວນີ້ແຫຼະ ບໍ່ຄືກິນຢູ່ໃນເຮືອນ ມິດແດ່. ມີຄົນມາຫຼາຍແຫຼະ ຈົນໜ້ອຍສຽງຊິດັງ ຊິມີສຽງລົບກວນຫຼາຍ. ອັດໃຫ້ເບິ່ງເທົ່ານີ້ເນາະ ດຽວຊິຄ່ອຍໆກິນເບິດແນ່ນອນ. ໂອເຄ ເທື່ອໜ້າກິນອີ່ຫຍັງຊິອັດລົງໃຫ້ເບິ່ງ ເພື່ອຜູ້ທີ່ຢາກ ກໍຈຶ່ງແບບຍົວະຜູ້ທີ່ຢາກກິນສົ້ມໃຫ້ນ້ຳລາຍໄຫຼຫັ້ນນະ. ແຕ່ອັນນີ້ກິນຄ່ຳແດ່ ຄັນກິນແຕ່ເວັນໆ ກໍຄືຊິມີຄົນຢາກຢູ່. ຫາກເຂົາວ່າແຊບ ກິນຍາມໃດກໍແຊບເນາະ ຕຳເຂົ້າປຸ້ນ ຕຳບັກຫຸ່ງແບບນີ້. ເອົາເທົ່ານີ້ກ່ອນເນາະ ແລ້ວຈັ່ງໂອກາດໜ້າຈັ່ງຊິກິນໃຫ້ເບິ່ງໃໝ່. ສະບາຍດີຂະນ້ອຍ ບາຍ.